ສະບາຍດີ ອັນນີ້ ດຽວນີ້ກຳລັງຢູ່ວັດລາວ ແຊກັນເນາະ ວັດລາວເທບນິມິດເນາະ ພວກເພິ່ນພາກັນກະກຽມ ກະກຽມມາເປັນເດືອນເລີຍ ຈະໄດ້ທຳບຸນປີໃໝ່ ເດືອນເອໂປຣ ຕັ້ງແຕ່ວັນສຸກພີ້ລະໄປ ວັນສຸກວັນທີ 26 ວັນເສົາ ວັນທິດແມ່ນແຫ່ນາງສັງຂານ. ອັນນີ້ເຮົາມາໃຫ້ເບິ່ງວ່າເພິ່ນກະກຽມແມ່ນຫຍັງກັນແດ່ ແລ້ວກໍຈະໄດ້ມາຖາມພວກເພິ່ນວ່າເຮົາມີຫຍັງແລ້ວລຽບຮ້ອຍລະບໍ່. ອັນນີ້ພວກເພິ່ນກໍມາປະຈຳວັດຢູ່ນີ້ລະ ຕະຫຼອດການເລີຍ. ອັນນີ້ເຮົາໄປສຳພາດເພິ່ນເນາະ ທີ່ວ່າເພິ່ນມາ ບໍ່ແມ່ນ ເລື່ອງວັດເລື່ອງວາເພິ່ນເນາະ. ອັນນີ້ຝ້າຍມັດແຂນ ທີ່ວ່າຜູ້ໃດມາວັດ ຢາກຈະໄດ້ມາມັດແຂນໃຫ້ອາຈານເພິ່ນມັດແຂນໃຫ້ ຮັບພອນບຸນປີໃໝ່ ກໍເຊີນເລີຍເນາະ ມີຫຼາຍ. ອັນນີ້ເຮົາຈະມາເພື່ອຖາມເພິ່ນ. ອັນນີ້ແມ່ນຄົນທີ່ວ່າຮູ້ໜ້າຮູ້ຕາໝົດທຸກຄົນແຫຼະຢູ່ວັດນີ້. ໃຫ້ຍາແມ່ທິເພິ່ນເນາະ ຜູ້ໃດມາວັດນີ້ກໍມາທັກທາຍຖາມເພິ່ນໄດ້ເດີ. ອັນນີ້ແມ່ນຍາແມ່ທິ ໃຫ້ເພິ່ນແນະນຳຕົວເອງວ່າເພິ່ນເປັນໃຜ ແລ້ວກໍຢູ່ວັດຢູ່ວານີ້ມາດົນປານໃດແລ້ວ ໃຫ້ເພິ່ນເວົ້າ ເຊື້ອເຊີນເລີຍເນາະ ທຸກຄົນມາວັດເຮົາ. ຂໍເຊີນແມ່ທິ. ຂໍສະບາຍດີເນາະ ອັນນີ້ແມ່ຕູ້ຈັນທີເດີ ທີ່ເປັນແມ່ອອກຄຳຢູ່ວັດລາວເທບນິມິດ ສະກິໂນນີ້ແຫຼະ. ແລ້ວກະໃນໄລຍະນີ້ແມ່ນພາກັນກະກຽມເພື່ອຊິທຳບຸນປີໃໝ່. ປີໃໝ່ຫັ້ນແມ່ນຜ່ານໄປແລ້ວ ແຕ່ວ່າບັດໂອກາດທີ່ຊິສະເຫຼີມສະຫຼອງເພິ່ນແລະ ຈັດໃຫ້ເປັນວັນທີ 26 27 28. ເພາະສະນັ້ນນະ ກະກຽມທຸກຢ່າງ ເປັນດອກໄມ້ ເປັນເຄື່ອງຮັບໃຊ້ໃນປີໃໝ່ ກໍເລີຍພາກັນກະກຽມ ຜູ້ເຖົ້າຜູ້ແກ່ແມ່ຕູ້ອອກຄຳຢູ່ວັດນີ້ແຫຼະ ໃຫ້ພ້ອມພຽງຮຽງໜ້າກັນມາຈັດທຳ ອັນໃດຊິຄວນໃຊ້ແນວໃດ ກໍເລີຍວ່າໄດ້ພາກັນເຮັດເປັນທີ່ຮັບໃຊ້. ເຈົ້າ ສະບາຍດີ ສະບາຍດີແມ່ຫົງທອງ. ສະບາຍດີເດີ ສະບາຍດີແມ່ຫົງທອງ ແມ່ ນ້ອງສາວມາແຕ່ການາດາເດ້ເນາະ. ໂອເຄ ເຈົ້າ ສະບາຍດີລູກ. ນ້ອງສາວ ນ້ອງສາວ ນາງສອຍ ມາແຕ່ການາດາ ມາຮອດດົນ ມາຮອດທິດແລ້ວນີ້. ໂອເຄ ດີໃຈນຳ ເອົາມາບຸນປີໃໝ່. ເອົາອາຫານມາ ໂດຍ ໂອ້ຍ ສາທຸ ມື້ອື່ນແຮ່ງຕຽມກັນຢູ່ນີ້ ເພາະວ່າພະ ຈັ່ງຊີ້ແຫຼະເນາະ ຊາວພຸດ ເຖິງວ່າຊິບໍ່ໄດ້ມາວັດ ເພິ່ນກໍເອົາອາຫານມາເພື່ອໄວ້ເພນມື້ອື່ນນີ້. ອັນນີ້ແມ່ນຄວາມສັດທາຂອງຊາວພຸດເນາະ. ຍາແມ່ທິເພິ່ນກຳລັງເວົ້າ ອັນນີ້ຍາແມ່ຫົງທອງ ເພິ່ນພາຄອບຄົວເພິ່ນມາເອົາອາຫານມາ ພີ່ນ້ອງກໍຫຼັ່ງໄຫຼມາ ແມ່ນລະ ມາຫ້າງມາກາມາກຽມຊ່ອຍກັນ. ເພາະສະນັ້ນຈຶ່ງຂໍເຊີນເໝິດທຸກທ່ານເດີ ຜູ້ໃດຄັນວ່າມີໂອກາດມີເວລາກໍມາເບິ່ງບຸນປີໃໝ່ວັດລາວເທບນິມິດ ໃນງານສະເຫຼີມສະຫຼອງອັນຍິ່ງໃຫຍ່ຫັ້ນແຫຼະ ຄັນຊິເວົ້າ. ຂໍເຊີນທຸກທ່ານ ຂອບໃຈເນາະ. ເອົາ ຂໍເຊີນແມ່ຫົງທອງ ຍາແມ່ຫົງທອງເນາະ. ເພິ່ນກໍເປັນຜູ້ສຳຄັນຢູ່ໃນວັດລາວເທບນິມິດແຊກະນອກຂອງເຮົາເນາະ ໃຫ້ເພິ່ນເຊື້ອເຊີນທຸກຄົນມາ. ສະບາຍດີ ອັນນີ້ກະຫົງທອງ ເປັນແມ່ອອກຄຳວັດນຳກັນນີ້ລະ. ມື້ນີ້ກໍມີໂອກາດມາເບິ່ງມາແຍງ ມາປຶກສາເລື່ອງບຸນປີໃໝ່ຂອງລາວ ແລ້ວກໍອອກຕົນຍາດໂຍມເພິ່ນ ຜູ້ເພິ່ນຈັດງານຈັດຫຍັງກໍຫຼາຍ ຫຼາຍຜູ້ຫຼາຍຄົນ. ດີໃຈນຳວ່າວັດເຮົາມີຜູ້ຊຳນານ ມີຜູ້ເກັ່ງເລື່ອງເອ້ຍ້ອງຊັ້ນຊະ ກໍດີໃຈນຳ ແລ້ວກໍຂໍຮ່ວມບຸນຮ່ວມກຸສົນເດີ. ເຊີນທຸກທ່ານທີ່ຢູ່ໃກ້ຢູ່ໄກ ໃຫ້ມາຮ່ວມບຸນນຳພວກຂ້ານ້ອຍເດີ. ຂອບໃຈນຳອັນຜູ້ຖ່າຍທຳ ຜູ້ປະຊາສຳພັນ ຂອບໃຈຫຼາຍໆ ບຸນຄ້ຳບຸນຊູນຳກັນເດີ. ບໍ່ເປັນຫຍັງ ບຸນບ້ານເຮົາເນາະ ຈັ່ງໃດເຮົາກໍຢູ່ນຳກັນ ແລ້ວກໍຊ່ວຍເຫຼືອກັນໝົດທຸກດ້ານ ໃຜທຳຈັ່ງໃດໄດ້ກໍທຳ. ສຳລັບຂ້ານ້ອຍເອງກໍ ຜົວຢູ່ບ້ານກໍເກັ່ງທາງດ້ານຝ່າຍທີ່ວ່າເຮັດເລື່ອງຄອມພິວເຕີ ເພິ່ນບໍ່ໄດ້ມາ ແຕ່ວ່າເພິ່ນຊ່ວຍຢູ່ທາງບ້ານ ເພິ່ນເປັນຜູ້ຊ່ວຍເຫຼືອທາງນີ້ຄືກັນເນາະ. ອັນນີ້ແມ່ນຍາເອື້ອຍແພດທານສະກີ ເພິ່ນກໍຢູ່ວັດນີ້ ດີໃຈນຳເພິ່ນທີ່ວ່າເພິ່ນກະສຽນວຽກງານແລ້ວເນາະ ຄົນກໍຍັງໜຸ່ມຍັງງາມຢູ່ ອິດສາ ແຕ່ວ່າກັບເພິ່ນເປັນຄົນໃຈບຸນຜູ້ໜຶ່ງ ຄ້ຳວັດຢູ່ນີ້ ຂໍເຊີນເພິ່ນເວົ້າກັບຜູ້ຊົມເລັກນ້ອຍເນາະເອື້ອຍເນາະ. ສະບາຍດີ, ອັນນີ້ກໍແມ່ນແມ່ແປະສະແທນສະກີເນາະ, ກໍເປັນແມ່ອອກຄຳຢູ່ໃນວັດລາວເທບນິມິດນີ້ມາຫຼາຍຕໍ່ຫຼາຍປີ, ກໍຍ້ອນວ່າຢາກຊ່ອຍຊູວັດວາອາຮາມເຮົາ ແລ້ວກໍຢາກຫາລາຍໄດ້ປີໜຶ່ງເທື່ອໜຶ່ງມາໃຊ້ຈ່າຍ ວ່າຄັນຊິເວົ້າແລ້ວກໍແມ່ນເປັນການກຸ້ມຈົນຕະຫຼອດປີຂອງເຮົາຫັ້ນລະ. ຈັ່ງວ່າອັນນີ້ກໍແມ່ນເປັນເທດສະການທີ່ສຳຄັນຂອງພວກເຮົາ. ຂໍເຊີນເດີທຸກຄົນທຸກທ່ານ ທັງໃກ້ແລະໄກ ມາຮ່ວມບຸນຮ່ວມກຸສົນນຳກັນ. ຂໍໃຫ້ທ່ານມາດ້ວຍຄວາມປອດໄພ ແລ້ວກໍກັບບ້ານດ້ວຍຄວາມປອດໄພເຊັ່ນກັນ. ຍາແມ່ ເພິ່ນນີ້ກໍເປັນຄົນຜູ້ໜຶ່ງເນາະ ທີ່ວ່າເພິ່ນຄ້ຳວັດ, ເພິ່ນກໍເປັນສະມາຄົມ, ເພິ່ນກໍເຄີຍເປັນປະທານສະມາຄົມລາວ Saginaw ເນາະ ຂອງ Tarrant. ຂໍຖາມສະບາຍເພິ່ນແດ່ເລັກນ້ອຍ. ເຊື້ອເຊີນເພິ່ນມາງານບໍ ຫຼືວ່າໃຫ້ພອນເພິ່ນຈັ່ງໃດ ບຸນປີໃໝ່ມື້ໃດ? ຂໍແນະນຳຕົວເອງ ແລ້ວກໍ ໂອ້ ສະບາຍດີ. ຂ້ານ້ອຍຊື່ ອາໂບລາ ໂຣເຈີສ ອະດີດປະທານສະມາຄົມສະຕີລາວແຫ່ງເມືອງ Saginaw. ອັນດຽວນີ້ ປັດຈຸບັນນີ້ຢູ່ວັດລາວເທບນິມິດ ມາຊ່ອຍວຽກອັນງານທີ່ຈະສະເຫຼີມສະຫຼອງງານປີໃໝ່ໃນວັນເສົາວັນທິດນີ້ແຫຼະ. ຂໍເຊີນຊວນພີ່ນ້ອງທີ່ຢູ່ທາງໃກ້ຫຼືໄກ ຂໍໃຫ້ມາຮ່ວມນຳກັນເດີ ມາສະເຫຼີມສະຫຼອງບຸນປີໃໝ່ນຳກັນ ແລ້ວກໍຂໍອວຍໄຊໃຫ້ພອນໃຫ້ທຸກທ່ານ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບເດີ. ຂໍຂອບໃຈ. ເຊີນເດີ ນີ້ລະ ພວກເພິ່ນມາຢູ່ນີ້ປະຈຳເລີຍ. ອອກເນາະ ແມ່ປ້າ ແມ່ອາ ທຸກຄົນເພິ່ນຢູ່ນີ້ຕະຫຼອດລະ ທີ່ວ່າເພິ່ນເອົາໃຈໃສ່ມາທຸກວັນເລີຍ ທີ່ວ່າຢາກຈະໃຫ້ບຸນວັດ Saginaw ນີ້ຄຶກຄື້ນເໝືອນທຸກໆປີຫັ້ນລະ. ຖ້າທ່ານໃດທີ່ວ່າມາແລ້ວ ກໍຄົງຈະຮູ້ວ່າວັດ Saginaw ນີ້ຄຶກຄື້ນສ່ຳໃດເນາະ. ຖ້າວ່າບໍ່ເຄີຍມາ ກໍເຊື້ອເຊີນມາໃນງານປີນີ້. ເພິ່ນຈະມີເດືອນ 4 ວັນທີ 26 27 28. ສະບາຍດີ. ມື້ນີ້ເຮົາຈະໄດ້ມາເອົາຮູບພາບໃຫ້ລົງເນາະ, ກໍໄປຣີຄອດຢູ່ແລ້ວວ່າພວກແມ່ອອກເພິ່ນມາກະກຽມຫຍັງ. ເຮົາຈະມາຖາມອາຈານເພິ່ນວ່າທາງສາສະໜາ ຫຼືວ່າທາງວັດກໍໄດ້ ທີ່ວ່າເພິ່ນກະກຽມແມ່ນຫຍັງໄວ້ແດ່ ເພື່ອວ່າຈະຕ້ອນຮັບຜູ້ຄົນທີ່ມາບຸນວັດເຮົາ. ຖ້າວ່າທ່ານໃດຍັງບໍ່ຮູ້ເທື່ອວ່າໃຜເປັນພະອາຈານເຈົ້າອະທິການວັດ ວັດລາວ Saginaw ກໍມາຮັບຮູ້ເພິ່ນໂລດເນາະ ວ່າເພິ່ນມາຢູ່ວັດນີ້ ເພິ່ນມາ ຂໍໂທດຖ້າວ່າເວົ້າພາສາທຳບໍ່ຖືກຕ້ອງ, ອັນນີ້ເວົ້າແບບພາສາຕະຫຼາດເນາະ, ສັບທີ່ວ່າທຳບໍ່ຖືກຕ້ອງ ວ່າອັນເພິ່ນຖືກນິມົນມາຢູ່ ມາປະຈຳເປັນເຈົ້າອະທິການວັດນີ້ດົນນານປານໃດແລ້ວ. ຖ້າວ່າຜູ້ໃດມາບຸນວັດ Saginaw ປີນີ້ 2024 ຢາກຈະເຂົ້າມາທາງໃນ, ຢາກຈະມາຮູ້ວ່າ ໂອ້ ພະອາຈານຜູ້ໃດເປັນເຈົ້າອະທິການວັດ ແລະ ຢາກຈະມາຂໍພອນນຳເພິ່ນບໍ? ຄືເຫັນຢູ່ໃນວິດີໂອວ່າພວກແມ່ອອກເພິ່ນເອົາຝ້າຍມັດແຂນກຽມພ້ອມຫຼາຍອັນ. ອັນນີ້ກໍແມ່ນເພິ່ນເປັນເຈົ້າອະທິການວັດເນາະ. ບັດນີ້ເຮົາຈະຂໍນິມົນພະອາຈານແນະນຳຕົວເອງເລັກນ້ອຍ ແລ້ວກໍໃຫ້ຮັບຮູ້ ແລະ ໃຫ້ເພິ່ນເຊື້ອເຊີນລູກຫຼານກັບຄົນລາວຫັ້ນລະ ໝົດທຸກຄົນ, ບໍ່ແມ່ນແຕ່ລູກຫຼານເນາະ, ຜູ້ທີ່ວ່າມີໃຈສັດທາທາງພຸດທະສາສະໜາ ຫຼືບໍ່ ຢາກຈະມາຫຼິ້ນບຸນຊື່ໆ, ຢາກຈະມາຮ່ວມສົງການງານຂອງເຮົາ, ກໍເຊື້ອເຊີນໝູ່ຄູ່ ພີ່ນ້ອງ ຫຼືວ່າໝູ່ຄູ່ຢູ່ທາງໂຮງການໂຮງງານຈັ່ງໃດກໍໄດ້, ເພາະວ່າທາງວັດເພິ່ນຕ້ອນຮັບ ພະອາຈານເພິ່ນກໍເຊື້ອເຊີນມາທຸກວັນ, ເພິ່ນກໍອອກ Facebook Live ຂອງທາງວັດ. ອັນນີ້ເຮົາຢາກຈະມາທຳກິດຈະກຳ, ຢາກຈະໃຫ້ເພິ່ນເປັນແຮງໃຈໜຶ່ງ, ເຊີນມາທາງ YouTube Channel ອີກເນາະ. ຂໍເຊີນພະອາຈານ. ຈະເລີນພອນ ຄະນະສັດທາ ອອກຕົນຍາດໂຍມເນາະ. ອາດຕະມາພາບເອງ ພະມະຫາກັນແກ້ວ ກົງພຸດທອນ ເຈົ້າອະທິການວັດລາວເທບນິມິດ ເຊິ່ງທາງຄະນະກຳມະການເພິ່ນໄດ້ຂາບອາລາທະນານິມົນມາຕັ້ງແຕ່ປີ 2000 2021 ເນາະ ເດືອນ 7 ເດືອນ 7 2021 ກໍຖືວ່າປີນີ້ເຂົ້າປີທີ 3 ແລ້ວ ເຂົ້າປີທີ 3 ໃນການຫ້າງຫາກະກຽມບຸນປີໃໝ່ລາວ ຫຼືວ່າເທດສະການບຸນປີໃໝ່ລາວ ທີ່ເຮົາທ່ານທັງຫຼາຍຮູ້ຈັກກັນຄືບຸນສົງການເນາະ ກະທາງວັດກໍໄດ້ຫ້າງຫາກະກຽມສະຖານທີ່ຕ່າງໆ ດຽວນີ້ກໍຖືວ່າຄວາມພ້ອມກໍເກືອບ 70-80% ແລ້ວເນາະ ກໍເຫຼືອແຕ່ເກັບລາຍລະອຽດເລັກນ້ອຍ ດັ່ງຍາແມ່ອິນທະວາ ຜູ້ລົມເພິ່ນໄດ້ນຳສະເໜີໄປແລ້ວນັ້ນ ກໍຄືທາງຍາແມ່ຕູ້ທັງຫຼາຍເພິ່ນໄດ້ຫ້າງຫາກະກຽມຝ່າຍຜູກແຂນ ທີ່ນີ້ກໍຄືຈະໄດ້ເອົາໄປໃຫ້ທາງຄະນະອອກຕົນຍາດໂຍມ ແລະ ຜູ້ທີ່ມາທ່ຽວໃນງານບຸນປີໃໝ່ ເພິ່ນໄດ້ເຂົ້າມາທາງວັດເນາະ ໄດ້ມາເອົາເປັນຕົວແທນ. ໂດຍປົກກະຕິກໍຈະມີດອກໄມ້ ແຕ່ນີ້ເພິ່ນໄດ້ວ່າເອົາ ຝ້າຍຜູກແຂນແທນດີກວ່າ ຖືວ່າເປັນໃຫ້ເປັນການສິລິມົງຄົນແກ່ຜູ້ທີ່ມາຮ່ວມງານໃນງານບຸນປີໃໝ່ລາວໃນວັດລາວເທບນິມິດເນາະ. ກະຮຽນເຊີນຈະເລີນພອນເດີ ວັດລາວເທບນິມິດກໍຈະເລີ່ມສະເຫຼີມສະຫຼອງໃນວັນທີ 26 27 28 ເດືອນເມສາ ປີ 2024 ເນາະ ນີ້ຈະໃກ້ໆເຂົ້າມາໃນອາທິດນີ້ເນາະ. ຮຽນເຊີນຈະເລີນພອນຄະນະສັດທາຕົນຍາດໂຍມ ທຸກໆລັດ ຫຼືວ່າທຸກໆປະເທດທີ່ໄດ້ສາມາດເຂົ້າມາຮ່ວມໄດ້ ກໍມາຮ່ວມສະເຫຼີມສະຫຼອງປີໃໝ່ ຫຼືວ່າບຸນສົງການທີ່ວັດລາວເທບນິມິດເນາະ. ໂດຍປົກກະຕິແລ້ວ ຍາດຕິພີ່ນ້ອງຊາວເມືອງສະກິນໍນີ້ຫຼາຍຄົນຫຼາຍທ່ານເນາະ ຢາກມາທ່ຽວ ມາຮ່ວມການຮ່ວມງານ ກໍປີໜຶ່ງເພິ່ນກໍຈະໄດ້ມາສະເຫຼີມສະຫຼອງ ໂດຍສະເພາະແມ່ນໄຮໄລຂອງງານໃນວັນທີ 28 ວັນອາທິດເນາະ ຈະມີຂະບວນແຫ່ ແຫ່ພາເລດ ອ້ອມວັດ ຫຼືວ່າອ້ອມໝູ່ບ້ານ. ເພາະສະນັ້ນກໍຝາກປະກາດປະຊາສຳພັນ ຮຽນເຊີນຈະເລີນພອນທຸກໆຄົນມາຮ່ວມບຸນຮ່ວມກຸສົນກັບທາງວັດ. ອັນນີ້ເຮົາມາທຳກິດຈະກຳນີ້ ຢາກໃຫ້ຄົນໜຸ່ມນ້ອຍ ຄົນທີ່ວ່າບໍ່ຮູ້ວ່າທຳເຮັດຫຍັງນີ້ນະ ໃຫ້ຮູ້ເນາະ ເພາະຄົນທີ່ວ່າເພິ່ນຮູ້ແລ້ວ ກັບອັນ ໃຫ້ເບິ່ງວ່າພວກຂ້ານ້ອຍມາທຳຫຍັງ. ອັນນີ້ຢາກໃຫ້ແມ່ທີເພິ່ນອະທິບາຍວ່າ ເຮັດອັນນີ້ນີ້ເຮັດຫຍັງ ແລ້ວກໍວ່າຖ້າທ່ານມາບຸນປີໃໝ່ ເຂົ້າມາຢາກຈະທຳນຳ ກະເຊື້ອເຊີນມາໂລດເນາະ ມາຖາມຜູ້ໃຫຍ່ຫຼາຍໆຄົນ ເພິ່ນຢູ່ວັດນີ້ກະຖາມໃຜກໍໄດ້ ກຳມະການ ຫຼືວ່າຖາມພະອາຈານກໍໄດ້ ວ່າຢາກເຮັດສິ່ງນີ້ ຢາກໃຫ້ແມ່ທີອະທິບາຍ. ສະເພາະເພິ່ນເຮັດອັນນ່າ ທຸງຕົວໜ້ານີ້ ພວກເຮົາມີຈຸດປະສົງວ່າຢາກໃຫ້ທຸກທ່ານທີ່ມາຮ່ວມໃນບຸນປີໃໝ່ລາວເຮົານີ້ ໃຫ້ໄດ້ມີວາດສະໜາ ແລະ ມີບາລະມີ ແລະ ມີໂຊກດີ ມີໄຊຄົບຖ້ວນ ທັງສີ່ອັນທີ່ເຮົາໄດ້ເຮັດໃນງານບຸນປີໃໝ່ ຖືວ່າໃນເມື່ອທຸກທ່ານໄດ້ເຮັດແລ້ວ ກໍຊິສະໜຸກກາຍສະບາຍໃຈ ນອນຫຼັບກໍຊິສົດຊື່ນ ນອນຕື່ນກໍສົດໃສ ເດີນທາງໄປກໍຕະຫຼອດປອດໄພ ຕື່ນຂຶ້ນມາມື້ໃໝ່ກໍສຸກກາຍສະບາຍໃຈພີ່ນ້ອງ. ເພາະສະນັ້ນຈຶ່ງຂໍເຊີນທາງວັດລາວເທບນິມິດ ເຮັດເປັນຕົ້ນໃຫຍ່ໆ ຕຽມໄວ້ຖ້າພວກທ່ານແລ້ວ. ຖ້າທ່ານໃດໄດ້ມາກໍຢ່າລະຢ່າພາດ ເຊີນເດີ ຂອບໃຈ. ສາທຸ ຂໍໃຫ້ຄຳອວຍພອນເພິ່ນເປັນຈິງ ທີ່ວ່າສິ່ງທີ່ວ່າພວກເຮົາພາກັນທຳເນາະ ດ້ວຍຄວາມເຊື່ອຖື ຢາກຈະມີຊີວິດທີ່ດີໆຂຶ້ນ ກໍຂໍເຊື້ອເຊີນພວກທ່ານມາທຳບຸນນຳພວກເຮົາເນາະ. ຂໍສະບາຍດີປີໃໝ່ ຂໍທຸກໆທ່ານຈົ່ງໂຊກດີ ມີໄຊ ມີໂຊກ ມີລາບ ທຸກໆທ່ານເດີ ສະບາຍດີປີໃໝ່. ສະບາຍດີປີໃໝ່. ວາດສະໜາເນາະ ເພິ່ນເຮັດໄວ້ແລ້ວ ເປັນວາດສະໜາ. ເອົາສອງເປກກັບເຫັນມັນ ໂອເຄ ບັດນີ້ ເອົາຕົ້ນດຽວບໍ່? ເອົາໄປອີກ ແຄ່ຕົ້ນດຽວກໍພໍເນາະ. ຕົ້ນດຽວກໍໄດ້ຕິ. ເຮົາມີຕົ້ນບາລະມີ. ອັນນີ້ແມ່ນຕົ້ນບາລະມີ. ກໍມີວາສະໜາ ແລ້ວກໍຕ້ອງມີບາລະມີນຳເນາະ. ອັນນີ້ຕົ້ນບາລະມີເນ່ຍ. ເຊີນເດີ ຜູ້ໃດ ເລື່ອງເງິນນີ້ສຸດແລ້ວແຕ່ປັດໄຈໃດ ໃຜຢາກໃສ່ໃບດອນກໍໄດ້ ໃຜຢາກໃສ່ໃບ 5 ໃບ 10 ໃບ 20 ສຸດແລ້ວແຕ່ໃຈສັດທາ ຢາກຈະໃສ່ໃບ 100 ສຸດແລ້ວ ເພິ່ນບໍ່ໄດ້ເວົ້າ ກໍສຸດແລ້ວແຕ່ວ່າໃຈສັດທາ. ອັນນີ້ແມ່ນຕົ້ນ ບາລະມີ ອັນນີ້ໂຊກດີ ໂຊກດີ ຕົ້ນໂຊກດີ ອັນນີ້ຕົ້ນໂຊກດີ. ມີເງິນໃບດອນກໍເຮັດໄດ້ເດີ ໃບດອນກໍໄດ້ ໃບ 5 ໃບ 10 ກໍໄດ້ ແລ້ວແຕ່ສັດທານີ້. ໂຊກດີ ບັດນີ້ມີໄຊໄປພຸ້ນ ມັນຕົ້ນໄຊບັດນີ້ນະ. ໄປຕົ້ນມີໄຊບັດນີ້. ຕົ້ນມີໄຊ ມີໂຊກມີໄຊ ມີໄຊທຸກດ້ານເນາະ. ເອົາ ມີໄຊ ໄຊຊະນະທຸກດ້ານທຸກຝ່າຍ ຊະນະຈິດໃຈຕົວເອງ ຄົນໃຫຍ່ນະ. ຜູ້ໃດມີໄຊຊະນະໃຈຕົວເອງກໍດີເກີດ. ຈະເລີນພອນ ຄະນະສັດທາ ສ່ວນຍາດໂຍມ ມື້ນີ້ຍານາງອິນທະວາ ບູລົມ ເພິ່ນໄດ້ມາທຳວິດີໂອ ຢາກໃຫ້ລູກໃຫ້ຫຼານເບິ່ງ ເພິ່ນມາເຫັນທຸງ 12 ລາສີ ປະຈຳປີເກີດ ທີ່ທາງວັດໄດ້ເຮັດອອກເນາະ. ນີ້ກໍມີ ນີ້ເຊັ່ນຕົວຢ່າງປີຊວດ ເພິ່ນເອີ້ນວ່າປີນັກສັດເນາະ ປີຊວດ ປີຊວດນີ້ຄືປີໜູ ຜູ້ທີ່ເກີດໃນປີ 1960 1972 1984 1996 ປີ 2008 ຫຼື 1936 ນີ້ ຜູ້ທີ່ເກີດປີຊວດ ເພິ່ນວ່າປີຊວດນີ້ຄືປີໜູເນາະ ປີໜູພຸ້ນລະ. ຊວດ ສະຫຼູ ສະຫຼູນີ້ປີງົວ ປີຂານ ປີຂານນີ້ປີເສືອ ແລ້ວກະປີເທາະ ປີກະຕ່າຍ ມະໂລງ ປີງູໃຫຍ່. ໂດຍສະເພາະແມ່ນປີນີ້ນະ ປີພິເສດເນາະ ຄືປີມະໂລງ ປີງູໃຫຍ່. ຊ່ວງເທດສະການປີໃໝ່ນີ້ກໍຄືປີທີ່ແລ້ວນີ້ປີເທາະ ປີກະຕ່າຍເນາະ ປີກະຕ່າຍສູ່ປີເທາະ. ຄືສົງການເຮົາຖືກໍຄືຖືຕາມປີແຫຼະ ປີກະຕ່າຍສູ່ປີເທາະ. ເພິ່ນວ່າລາສີປະຈຳປີເກີດ ປີກຸດສົງການ ສົງການແປວ່າເຄື່ອນ ເຄື່ອນ ສັງກັນຕະ ພາສາສັນສະກິດເນາະ ເຄື່ອນ ເຄື່ອນຍ້າຍ ຍ້າຍຈາກປີກະຕ່າຍມາສູ່ປີມະໂລງ. ແຕ່ລະປີມະໂລງ ຜູ້ໃດເກີດໃນຊ່ວງເດືອນແອັບເປິ້ນນີ້ເນາະ ແອັບເປິ້ນວັນທີ 14 ເຖິງວັນທີ 16 ນີ້ເປັນປີທີ່ວ່າເພິ່ນປ່ຽນເນາະ ປ່ຽນຈາກປີມະໂລງ ປີເທາະນີ້ ປີກະຕ່າຍເນາະ ໄປສູ່ປີມະໂລງໃນຊ່ວງປີ ມື້ວັນທີ 16 ຂອງທຸກໆປີເນາະ ເດືອນແອັບເປິ້ນ. ຖ້າປີນີ້ປີມະໂລງ ປີໜ້າກໍປີມະເສງ ເພິ່ນກໍມາຄົບຮອບໃນຊ່ວງສົງການ ວັນທີ 16 ນີ້ເພິ່ນກໍປ່ຽນປີນັກສັດ ເພິ່ນເອີ້ນວ່າປີຊວດ ສະຫຼູ ຂານ ເທາະນີ້ແຫຼະ ຈາກປີມະໂລງໄປສູ່ປີມະເສງ ປີໜ້າມັນກໍຈະປ່ຽນ. ອັນນີ້ເພິ່ນວ່າໃນຊ່ວງເທດສະການ ຫຼືວ່າເຮົາເອີ້ນວ່າປີໃໝ່ເນາະ ປີໃໝ່ ແລ້ວກະ ແລະປີຈຸລະສັກກະລາດ ປີຈຸລະສັກກະລາດນັ້ນກໍເປັນປີທີ່ຊາວພະມ້າ ຫຼືວ່າຕັ້ງແຕ່ພຸ້ນສະໄໝເມືອງພູກາມ ຫຼືວ່າສະໄໝປັດຈຸບັນນີ້ເອີ້ນພະມ້າເນາະ ເພິ່ນໄດ້ສະເຫຼີມສະຫຼອງ ເພິ່ນກໍເລີ່ມຕົ້ນປີຈຸລະສັກກະລາດຕັ້ງແຕ່ປີ 1385 ສູ່ 86 ເນາະ ເພິ່ນໄດ້ປ່ຽນໃນວັນທີ 16 ນີ້ຄືກັນ. ອັນນີ້ຄືເອີ້ນວ່າຈຸລະສັກກະລາດ. ເພາະສະນັ້ນ ໃນເມື່ອເທດສະການສົງການມາເຖິງ ເຮົາກໍມີປີນັກສັດນີ້ເນາະ ປີນັກສັດ ເມື່ອຜູ້ໃດເກີດປີໃດກໍຂຽນຊື່ນາມສະກຸນໃສ່. ສົມມຸດວ່າເຮົາເກີດປີ 1947 ນີ້ ປີກຸນ ເຮົາກໍຂຽນໃສ່ ຂຽນຊື່ນາມສະກຸນໃສ່. ເພິ່ນວ່າເອົາເຄັດ ເພິ່ນວ່າເອົາເຄັດວ່າຕໍ່ອາຍຸ ເສີມອາຍຸ ພາສາອາເມລິກາເພິ່ນວ່າ renew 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 ໃໝ່ renew ອາຍຸໃໝ່ ເພິ່ນວ່າ ສີມສ້ອງຊະຕາລາສີປະຈຳ ເພິ່ນຈະເອີ້ນວ່າ 12 ລາສີປະຈຳປີເກີດເນາະ. ອັນນີ້ກໍຈະເລີນພອນເດີ ຄະນະສັດທາ ໂດຍ ຍາດໂຍມ. ບັດນີ້ລະເພິ່ນເຮັດທາດຊາຍໄວ້ນີ້ ລະໃຫ້ເອົາທຸງນີ້ ທີ່ວ່າຕໍ່ອາຍຸນີ້ ເສີມລາສີນີ້ ມາສັກໄວ້ແມ່ນບໍ່? ມາສັກໄວ້. ອັນສ່ວນພະທາດຊາຍນີ້ກໍຊິມີຄວາມໝາຍຕ່າງຫາກ. ໂດຍ ພະທາດຊາຍນີ້ເພິ່ນ ສະໄໝກ່ອນນີ້ ທ້າວ ອັນ ພໍ່ຂອງທ້າວທຳມະບານເນາະ. ໂດຍ ທຳມະບານທີ່ເຮົາເລື່ອງນາງສັງຂານນະ. ແມ່ນແລ້ວ. ເພິ່ນບໍ່ມີລູກ. ໂອ້ ເພິ່ນບໍ່ມີລູກ ກໍເລີຍເຮັດຈັ່ງໃດ ກໍເລີຍວ່າ ໄປຂໍນຳຕົ້ນໄຊຕົ້ນຫຍັງແຫຼະ ຕົ້ນໄຊກໍເລີຍກໍ່ເຈດີຊາຍລະ ຖວາຍເປັນບູຊາ ເປັນພະຊາ ພະຈັນ ພະອາທິດ ກໍບູຊາ ກໍເລີຍວ່າຜູ້ໃດຢາກມີລູກ ກໍເລີຍວ່າຕົບພະທາດນີ້ແຫຼະ. ໂອ້ ສະໄໝກ່ອນບ້ານເຮົາກໍເພິ່ນເຮັດລູກນ້ອຍໆນະແມ່. ໂອ້ ເຮັດລູກນ້ອຍໆ ຖ້າວ່າເຮົາຢາກໄດ້ ແມ່ນ ເຈັດຄົນ ເຮົາກໍເຮັດເຈັດພະທາດ. ເຄີຍເຫັນຍາມນ້ອຍ. ແມ່ນແຫຼະ ແມ່ນແຫຼະ. ເພິ່ນເຫັນທາດພະຊາຍນ້ອຍ ມີກອງໃຫຍ່ຢູ່ແລ້ວ ແຕ່ວ່າມາຕົບພະທາດນ້ອຍ. ຜູ້ໃດບໍ່ມີລູກ ເພິ່ນມາອະທິຖານເຮັດກໍ່ເຈດີຊາຍ ຖວາຍ ໂອເຄ ຖວາຍພະອາທິດພະຈັນຫຍັງລະ ເພິ່ນກໍວ່າລູກເທວະດາ ປະມານນັ້ນ. ໂອ້ ຄວາມໝາຍນີ້ ຄັນວ່າລູກະເຈດີ ເພິ່ນວ່າກໍ່ເຈດີຊາຍຖວາຍວັດ. ໃນຄວາມໝາຍອີກຄວາມໝາຍໜຶ່ງກໍໝາຍເຖິງວ່າ ເຮົາມາເຂົ້າວ່າວັດເນາະ ເຂົ້າມາວັດແລ້ວເຮົາອາດຈະຢຽບດິນຢຽບຊາຍຫຍັງເພິ່ນອອກໄປ ເປັນການປົດໜີ້ເພິ່ນວ່າ. ໂອ້ ອັນນີ້ບູຮານ. ໂອເຄ ອັນນີ້ກໍມີແບບຄວາມໝາຍໜຶ່ງ. ໂດຍ ຄວາມໝາຍ ເຮົາຈະໄດ້ຮຽນຮູ້ຫຼາຍອັນຫຼາຍແນວເນາະ. ແມ່ນລະ ອັນນີ້ວ່າເປັນຫຍັງເພິ່ນມີຕົບພະທາດຊາຍຢູ່ນີ້ເນາະ ໃຫ້ເປັນລາສີຂອງຕົວເອງ ແລ້ວກໍເປັນຖ່າຍໜີ້ນຳແມ່ນບໍ່ອາຈານ? ແມ່ນແຫຼະ ອັນເອົາຊາຍມາເຂົ້າວັດເປັນການໂດເນດໃຫ້ວັດ ໂອ້ ແລ້ວກໍແມ່ນ ແທນວ່າເຮົາໄດ້ເອົາດິນເອົາຊາຍໄປຈາກວັດອີ່ຫຍັງ. ໂອ້ ປະມານນີ້ ໃນຄວາມໝາຍໜຶ່ງ. ແລ້ວບັດນີ້ຖ້າວ່າແຂກຄົນເພິ່ນມາວັດ ແລ້ວເພິ່ນຢາກໄດ້ທຸງນີ້ ເພິ່ນຊິເອົາມາປັກຊາຍນີ້ ເພິ່ນເຂົ້າໄປບູຊາເອົານຳຢູ່ທາງໃນ ເພິ່ນມີໄວ້ໃຫ້ບໍ່? ແມ່ນແຫຼະ ທາງວັດເພິ່ນມີໄວ້ໃຫ້ ເຮົາກໍບູຊາ. ບໍ່ຈຳເປັນຈະໄດ້ເອົາເອງ. ແມ່ນ ບໍ່ໄດ້ເຮັດມາເອງ ຢູ່ແຕ່ບ້ານ ແມ່ນ ເພິ່ນເຮັດໃຫ້ແລ້ວ. ແລ້ວອາຈານວ່າມາຂຽນຊື່ໃສ່ບໍ່ ຫຼືວ່າຈັ່ງໃດ? ຂຽນຊື່ນາມສະກຸນເຮົາໃສ່ ປີເຮົາເກີດປີໃດເຮົາກໍຂຽນໃສ່. ໂອເຄ ແລ້ວກໍມາປັກໄວ້ພະທາດຊາຍ ແລ້ວມາພາວະນາ ຢາກຈະຕ້ອງການສິ່ງໃດ. ອັນນີ້ກໍເປັນອັນໜຶ່ງທີ່ວ່າທາງວັດເພິ່ນເຮັດໄວ້ໃຫ້ເພື່ອຄວາມສະດວກ ເພື່ອວ່າເປັນປະເພນີຂອງວັດເນາະ. ແມ່ນແຫຼະ ຂອງສາສະໜາພຸດ ບໍ່ແມ່ນຂອງວັດ. ໂອເຄ ເປັນປຣິດສະໜາທຳທີ່ເຮົາເຮັດໃຫ້ ເພື່ອເຮົາໃຫ້ທ່ານທັງຫຼາຍໄດ້ມີໂອກາດໃນການໃຫ້ທານ ໂດຍ ໂດເນດນຳ ໄດ້ຮັກສາປະເພນີວັດທະນະທຳຂອງເກົ່າເຈີຂອງບູຮານເຮົາໄວ້ນຳອີກ. ໂດຍ ແບບ ນີ້ ໄດ້ຫຼາຍຢ່າງ. ໂອເຄ ຂອບໃຈພະອາຈານທີ່ວ່າມາເຜີຍແຜ່ຄວາມຮູ້ເພີ່ມເຕີມອີກເນາະ ມີຫຼາຍສິ່ງຫຼາຍຢ່າງ. ເຮົາກໍຈະເວົ້າສູ່ຟັງ ແຕ່ວ່າປັດຈຸບັນນີ້ເຮົາຕຽມເລື່ອງທາງບຸນປີໃໝ່ກ່ອນ ວັນຫຼັງເຮົາຈຶ່ງຄ່ອຍຈະມາຂໍເຜີຍແຜ່ຄວາມຮູ້ນຳເພິ່ນອີກ ເພິ່ນອະທິບາຍໃຫ້ແຈ່ມແຈ້ງເຂົ້າໃຈເນາະ. ຂ້າພະເຈົ້າເອງກໍບໍ່ເຂົ້າໃຈຫຼາຍ ເຫັນແຕ່ພໍ່ແມ່ພາທຳ ພໍ່ຕູ້ແມ່ຕູ້ພາທຳ ແຕ່ວ່າຄວາມເຂົ້າໃຈນັ້ນຫັ້ນກໍບໍ່ມີ ແຕ່ວ່າທຳກັນໄປຊື່ໆ ຈຶ່ງຄ່ອຍມາເຮັດວິດີໂອ ຢາກຈະໃຫ້ພວກທ່ານເຂົ້າໃຈວ່າທຳເພື່ອຫຍັງ. ອັນນີ້ເປັນຊ່ວງໜຶ່ງຂອງທີ່ວ່າເຮົາກະກຽມຈະທຳບຸນປີໃໝ່. ແລ້ວບັດນີ້ໄປຖາມພວກຍາແມ່ເພິ່ນຢູ່ທາງໃນ ເພິ່ນເວົ້າວ່າບູດນີ້ເປັນທີ່ວ່າບ່ອນຮ້ານຂາຍເຄື່ອງຫັ້ນນະ ຄຶກຄື້ນຫຼາຍ. ເພິ່ນວ່າໄດ້ 70 ກວ່າຮ້ານແລ້ວ ມີຮ້ານຂາຍເສື້ອຜ້າ ຮ້ານຂາຍອາຫານຫຼາຍ ທີ່ວ່າຕຽມໄວ້ຕ້ອນຮັບພວກທ່ານ. ຫວ່າງໜຶ່ງນີ້ກໍເຫັນແມ່ຄ້າເພິ່ນມາຂົນເຄື່ອງມາຕຽມພ້ອມໄວ້ແລ້ວ. ອັນນີ້ກໍເປັນເບື້ອງໜ້າຂອງວັດ ເພາະສະນັ້ນເຊື້ອເຊີນມາຮ່ວມບຸນນຳກັນເນາະ. ອັນນີ້ແມ່ນເຈົ້າອະທິການວັດເພິ່ນ ຖ້າວ່າຜູ້ໃດມາກໍຖາມສະບາຍດີເພິ່ນເນາະ. ຂອບໃຈຫຼາຍໆ. ສະຖານທີ່ແຂ່ງນາງສັງຂານປີໃໝ່ຢູ່ຫັ້ນ. ອັນນີ້ແມ່ນຮ້ານຂາຍເຄື່ອງ ຂາຍອາຫານ ຂາຍເສື້ອຜ້າ 70 ກວ່າຮ້ານ. ຮ້ານລຳວົງ. ພະອາຈານເພິ່ນກໍເບິ່ງຄວາມຮຽບຮ້ອຍຂອງສະຖານທີ່. ພະອາຈານກໍຕຽມພ້ອມທັງວັດວາຂອງເພິ່ນເນາະ ທາສີໃໝ່ ໃຫ້ວັດເຫຼື້ອມໃສງາມ. ຫ້ອງນ້ຳໃໝ່ເພິ່ນກໍສ້າງໃໝ່ແລ້ວ ຢູ່ທາງປາກເມັນ ສະດວກສະບາຍ. ອັນນີ້ແມ່ນວັດລາວເທບນິມິດ ໄຊກະນໍ ກະຕຽມ ເພື່ອວ່າຈະຕ້ອນຮັບບຸນປີໃໝ່. ຢ່າລືມຢ່າພາດ ຖ້າບໍ່ເຄີຍມາກໍເຊື້ອເຊີນມາເລີຍ ຖ້າເຄີຍມາແລ້ວ ທ່ານກໍຮູ້ດີວ່າຄຶກຄື້ນປານໃດ. ກໍເຊື້ອເຊີນທຸກຜູ້ທຸກຄົນມາຮ່ວມນຳພວກເຮົາເນາະ. ຂອບໃຈເດີ ແລ້ວກໍເຈີກັນ.